ນ້ອງກໍແບບເຫັນການນິໄສໃຈຄໍຂອງອ້າຍຕູນເພິ່ນ. ດີ. ໂດຍ ແລ້ວກໍແບບເຮັດໃຫ້ນ້ອງຍິ້ມໄດ້. ແຕ່ວ່າເພື່ອແບບນ້ອງບອງໄປນຳນະ ເຮົາຊິແຖມເລີຍ ເຮົາຊິໃຫ້ 550,000 ຊະ. ໂອ້ ຄິດວ່າ 500,000 500,000 ອີກ. 500,000 500,000 ແຖມອີກເນາະ. ແມ່ນໆໆ ແຖມອີກ ຄິດວ່າ 500,000 500,000 ອີກ. ຫຍອກໆໆ. ເປັນເງິນຂອງແມ່ລຳດວນເດີ. ຂອບໃຈເດີ. ເດີ ນັບເບິ່ງ. ໄປໆ ແລ້ວກໍໂອເຄເນາະ. ໜຶ່ງ ສອງ ສາມ ສີ່ ຫ້າ ຕົ້ນ ແຕ່ວ່າທາງນີ້ບໍ່ມີອີກ. ເສຍໃຈນຳເດີ ໄອ້ນ້ອງເຮົາ. ເສຍໃຈເຮົາເວີຍ ເຮົາໄດ້ແຕ່ເບິ່ງຊື່ໆ ກໍໄດ້. ເຮົາສອງຄົນ ຮັບ ເອົາຕົວໃຫຍ່ກ່ອນເນາະ. ວິທີຮັບ ໂດຍ ທາງຜູ້ໃດ? ທາງຜູ້ໃຫຍ່ຜູ້ໃດ? ຜູ້ໃຫຍ່ໃຈບຸນຈາກຕ່າງປະເທດ ແມ່ລຳດວນ. ແມ່ລຳດວນ. ໂດຍ 25 ຫຼຽນ. ທາງແມ່ລຳດວນ. ໂດຍ ມາ ນັບກ່ອນເດີ ບ່າວຝົນເດີ. ບໍ່ມີທອນບໍ່? ນັບໄວ້ເທື່ອ ແປດ. ເພິ່ນໃຫ້ນີ້ແບບເພິ່ນໃຫ້ແນວໃດ? ແບບເຕີມນ້ຳໝູກນ້ຳມັນບໍ່ ຫຼືວ່າແນວໃດ? ນ້ຳໃຈຂອງແມ່ເພິ່ນ. ນ້ຳໃຈຂອງແມ່ເພິ່ນເນາະ. ຢາກເຮັດຫຍັງກໍໄດ້. ເພາະວ່າແມ່ເພິ່ນເຫັນເຖິງຄວາມຕັ້ງໃຈ ເຖິງຄວາມຂະຫຍັນ ແບບວ່າທັງໆທີ່ເຮົາບໍ່ມີນະ ເຮົາຍັງອາສາຢາກຊ່ອຍຄົນອື່ນນະ. ເພາະວ່າແມ່ລາວຕິດຕາມດົນແລ້ວ ນັບແຕ່ຕຽງມາແຕ່ທຳອິດຫັ້ນແຫຼະ ລາວຕິດຕາມເບິ່ງກໍໂອເຄ ເພິ່ນວ່າໄອ້ຕົ້ນນະ ທາງທີມງານບໍ່ມີໃຜມີວ່າຊັ້ນຊະ. ແລ້ວກະຄັນບ່າວຕູນຈື່ບໍ່ຜິດກະ ໂຕບ່າວເຈັບເປີດຕອນນັ້ນແມ່ນບໍ່? ໂຕສຽງແບບວ່າເບິ່ງນ້ອງບອງກັບບ່າວຕູນ. ແມ່ນ. ແມ່ນວ່າເພິ່ນວ່າເພິ່ນບໍ່ສະບາຍ ແລ້ວກະເພິ່ນເຫັນແບບບ່າວຕູນອົກຫັກຕອນນັ້ນ ແລ້ວກະເພິ່ນແຮ່ງບໍ່ສະບາຍຕື່ມ. ບັດແລ້ວນ້ອງບອງກັບບ່າວຕູນກະມາຄືນດີກັນ ມາຮັກກັນ ເພິ່ນວ່າເພິ່ນມີແຮງ ແລ້ວກະຮູ້ສຶກວ່າມັນຢາກຫາຍ ແລ້ວກະຈັ່ງໃດກະຕ້ອງຂໍຂອບອົກຂອບໃຈທີ່ຝາກເງິນມາໃຫ້ ໃຫ້ເຕີມນ້ຳມູກນ້ຳມັນ ແລ້ວກະນ້ຳຈິດນ້ຳໃຈຂອງແມ່ຫຼາຍໆເດີ ທີ່ໃຫ້ພວກລູກ. ຈັ່ງໃດກະຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ. ເອົາ ກາບທັກທາຍສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນພີ່ນ້ອງເນາະ. ຕອນນີ້ບ່າວເຈັບກໍເດີນທາງມາທີ່ບ້ານນ້ອງບອງເນາະ. ຫຼັກໆກໍຄືບ່າວເຈັບຊິມາເຊີໄພຣສ໌ທີມງານພີ່ນ້ອງເນາະ ເອົາເງິນໃຫ້. ປະມານນີ້ພໍ່ແມ່ພີ່ນ້ອງເນາະ ມີແຕ່ວ່າໄປຊົມໄປເບິ່ງນຳກັນເລີຍພີ່ນ້ອງເນາະ. ໄປ ສະບາຍດີເດີ ບ່າວຝົນ. ເຈົ້າບໍ່ໜາວບໍ່? ໂດຍ ເອົາບໍ່ ສະບາຍດີ ເສື້ອ. ໂອ້ ທາງນັ້ນມີລູກປືນ. ເອົາ ສະບາຍດີເດີ. ໂດຍ ສະບາຍດີເດີ. ລົມກັນຢູ່ພີ່ນ້ອງເອີຍ. ໂດຍ. ແນວໃດ? ໜາວ ບໍ່? ເອົ້າ ຈັກໜ້ອຍກໍແກະ ປ່ຽນກັນ. ບໍ່ມີເພ ດົນໆ ຈົນເສື້ອນີ້ອຸ່ນເດ້ ຈົນແບບ ມັນຮ້ອນ ຮ້ອນເລີຍ. ແມ່ນ. ແຕ່ບັດແກະແລ້ວກໍຢູ່ສ່ຳໃດນັ້ນກໍຮ້ອນອີກ ແບບໜາວອີກ ແບບນີ້. ເອົາ ຫວານແບບນີ້ໂອເຄ ກໍມີແມ່ຈາກຕ່າງປະເທດ ແມ່ລຳດວນ ຈື່ບໍ່ ບ່າວຕູນ? ແມ່ລຳດວນທີ່ແຊັດຫາບ່າວເຈັບແຕ່ກ່ອນນີ້ ບອກວ່ານີ້ ແມ່ດີໃຈຫຼາຍທີ່ເຫັນບ່າວຕຽງເຮັດໃຫ້ສອງຄົນສົມຫວັງ. ເຮົາເປີດຢູ່ຫັ້ນເດ້ ຕອນອ້າຍຕຽງຊິເມືອ ຈື່ບໍ່? ໂດຍ. ອ້າຍຕຽງກໍວ່າ ເພິ່ນວ່າເພິ່ນເປັນ ເອີ້ນຫຍັງ? ເປັນບໍ່ສະບາຍຊ່ວງນັ້ນ ບໍ່ສະບາຍ ພໍດີຫາຍເລີຍ ລາວວ່າ ຫາຍ. ໂອ້ ລາວວ່າຫາຍນະ ຕອນນັ້ນລາວວ່າຫາຍເລີຍ ແບບເຫັນຈຸບ່າວຕູນກັບນ້ອງບອງສົມຫວັງນະ ທຳອິດນີ້ນ້ຳຕາຊຶມເລີຍ ແບບອົກຫັກ ຍ້ອນບ່າວຝົນ. ແຕ່ວ່າບັດເຫັນແລ້ວສົມຫວັງ ບ່າວຝົນກໍ ລາວກໍຍ້ອງວ່າໂອເຄນະ. ກໍເລີຍແມ່ແຊັດບອກບ່າວເຈັບ ລູກຢາກຝາກບອກບ່າວຕຽງນະ ລາວຕິດຕາມອ້າຍຕຽງມາ 6 ປີແລ້ວ. ແມ່ລຳດວນ ແບບບໍ່ສະບາຍມື້ນັ້ນຫາຍເດີ. ອັນນີ້ກໍ ໂດຍ ຈັ່ງໃດ ຈັກຊິວ່າຈັ່ງໃດແຫຼະ ຈັ່ງໃດກໍດີໃຈນຳເດີແມ່. ໂດຍ ຢູ່ຕ່າງປະເທດແມ່ເພິ່ນ. ບ່າວຝົນ ໂດຍ ຢ່າລະ ເກະກະ. ໂດຍ. ຕັດຄລິບພີ່ນ້ອງ ຕັດຄລິບ ບາງຄົນມັນຕັດຄລິບ. ວຽກມື້ນີ້ບ່າວຕູນເຮັດຫຍັງແດ່? ນີ້ແຫຼະ ມາແລ່ນສາຍໄຟ ແລ່ນສາຍໄຟ ສາຍໄຟ. ອໍ ຮຽບຮ້ອຍເບິດເລີຍ ແລ່ນສາຍໄຟ ແລ້ວກະມາສອນນ້ອງ ເປັນລະ ເປັນແລ້ວ. ຢ່າຕົວະເດ້ ຈັກໜ້ອຍຈັກພັງ. ແຕ່ວ່ານີ້ກໍຍັງບໍ່ແລ້ວສຳເລັດເທື່ອ ເພາະວ່າເຮົາຍັງຊິໄດ້ ເພາະວ່າເບິ່ງແຜນຕົວຈິງວ່າແນວໃດ ເລື່ອງພື້ນເຮົາຊິໄດ້ເທບໍ່ ຄັນບໍ່ເທເຮົາກໍຊິມີເບິ່ງແຜນໜຶ່ງ ແຜນສອງ ບາງເທື່ອກໍຊິເຮັດຫ້ອງນີ້ ຫ້ອງໄວ້ອັນນີ້ ຊິເບິ່ງຕົວຈິງ. ຖ້າມີງົບເນາະ. ແມ່ນ ຖ້າມີງົບ. ສະແດງວ່າຕອນນີ້ບໍ່ທັນມີງົບ. ຍັງ. ຍັງບໍ່? ແຕ່ວ່າງົບພື້ນນີ້ມີແລ້ວ ແຕ່ບໍ່ຮູ້ວ່າຊິພໍຫຼືບໍ່ພໍ. ງົບພື້ນນີ້ມີແລ້ວ ແຕ່ບໍ່ຮູ້ວ່າຊິພໍຫຼືບໍ່ພໍ ແຕ່ວ່າຊາຍສ່ຳນີ້ໜ້າຈະໂອເຄແລ້ວ ເພາະວ່າເທສ່ຳໃດສ່ຳໜຶ່ງຫັ້ນນະ ຄັນຕາມງົບ ເທສ່ຳ ເອົາສ່ຳນີ້ກໍໄດ້ ຄວາມໜາມັນ. ອໍ ເອ້ ນີ້ຊິຍົກບໍ່ເຮືອນນີ້ ຍົກບໍ່? ໂອ້ຍ ຄັນຍົກກໍຊິກໍ່ເລີຍ ກໍ່ຂ້າງລ່າງເລີຍ. ຄັນຍົກ ເທຊື່ໆນະ ເທ. ອັນນີ້ ຄັນວ່າເຮົາຊິຂຸດມັນກໍໜັກອີກ ເທເລີຍຊັ້ນ ເພາະວ່າຕົວນີ້ມັນແໜ້ນເດ້ ພື້ນມັນ. ໂອ້ ໄອ້ວົງພຸ້ນ ປັດໂທ. ງູຂຽວ ງູຂຽວ ເຮັດຫຍັງງູຂຽວ? ງູຂຽວເຮັດຫຍັງ? ງູຂຽວຫັກໄມ້. ໂອ້ ງູຂຽວ ລາວເລື່ອງຜີ. ມີຄົນເບິ່ງຢູ່ບໍ່? ໂອ້ ຄລິບລາວເລື່ອງ ມີຢູ່ 7000 ເພິ່ນເບິ່ງ. 7000 7000. ບັດຄລິບທີ່ເຮົາລາກລົດຫັ້ນເດ້? ໝື່ນປາຍ. ປັດໂທ 15,000 16,000. ເຫັນຢູ່ບໍ່? ທີມງານເຮົາທຳດີ ຊ່ອຍຄົນ ໂດຍ ຊົມເຊີຍ. ຊົມເຊີຍວ່າດີ ຈັບໃຈມາ. ພູມໃຈບໍ່ ແບບວ່າໄດ້ຄົບກັບບ່າວຕູນ ໄດ້ຮູ້ແບບນິໄສໃຈຄໍຫຍັງ ແບບພູມໃຈຫຼາຍໜ້ອຍສ່ຳໃດ ຫຼືວ່າເສຍໃຈ ຫຼືວ່າຜິດຫວັງທີ່ໄດ້ຄົບກັນນະນະ? ເອົາຕາມຄວາມຮູ້ສຶກເລີຍ. ຕາມຄວາມຮູ້ສຶກໃຫ້ FC ໄດ້ຮູ້ເລີຍ ບໍ່ຕ້ອງແຕ່ງເດ້ ເວົ້າຄວາມຈິງເດ້. ກະຮູ້ສຶກພູມໃຈ. ແນວໃດຄືວ່າຮູ້ສຶກພູມໃຈ? ເອົາລອງເລົ່າບອກຕົວຢ່າງຈັກສອງສາມບັນຫາ ບໍ່ແມ່ນບັນຫາ ສອງສາມຂໍ້ ແບບຂໍ້ດີນະ ທີ່ຄົບກັບບ່າວຕູນ ຂໍ້ດີ ເອົາ. ບໍ່ແນມໜ້າ. ໂດຍ ບໍ່ແນມກໍບໍ່ແນມ ເອົາ ຊິນີ້ ບໍ່ ບໍ່ ຊິນີ້ ບ່າວຕູນ ເຮັດຫຍັງ? ບໍ່ນີ້ ບໍ່ນີ້ ບໍ່ແນມໜ້າຊື່ໆ ພຸ້ນແນມກ້ອງ. ແນມເຈົ້າ ບໍ່ແມ່ນກ້ອງເວົ້າ ເຈົ້າເວົ້າກໍຊິແນມເຈົ້າ. ແມ່ນ ຫຼັກການຂອງຜູ້ຟັງນີ້ຕ້ອງແນມໜ້າເດ້. ແມ່ນ ເຂົາຈຶ່ງວ່າຕັ້ງໃຈນະ. ແມ່ນ ວ່າມາ. ຢ່າງທີໜຶ່ງກໍຄືແບບພູມໃຈໃນແບບທີ່ອ້າຍຕູນມັກຊ່ວຍເຫຼືອຄົນທີ່ຍາກໄຮ້. ທີ່ດີ. ເອົ້າ ຄົນສູງ ບໍ່ນະ ກະໜຶ່ງ ແບບເປັນຄົນດີ ແບບໄປຊ່ວຍເຫຼືອຄົນຍາກໄຮ້ ຄົນທຸກຍາກເນາະ ໂດຍ ຄົນລຳບາກ. ທີສອງ ສະແດງວ່າບໍ່ມີຂໍ້ດີ ຄັນມິດສ່ຳນີ້. ໝົດແລ້ວ ດີແຕ່ບ່າວຕູນຫຼໍ່. ຢອກ ຢອກ. ເອົາມາ. ບໍ່ມີແລ້ວ ໝົດຄຳຊິເວົ້າ. ເບິດແລ້ວ. ນ້ອງບໍ່ຮູ້. ເປັນຫຍັງຄືແບບວ່າຍອມຄົບກັບບ່າວຕູນຊັ້ນ? ແມ່ນນັ້ນບໍ່? ມັນຕ້ອງມີເຫດຜົນໃດ໋ ກ່ອນຊິຄົບກັບໃຜຈັກຄົນນີ້ ມັນຕ້ອງມີເຫັນຂໍ້ດີຂອງເຂົາ ເຫັນຂໍ້ເສຍ ແຕ່ວ່າ ອໍ ຄືເຮັດນັ້ນບໍ່? ແມ່ນ. ກະນ້ອງກະແບບເຫັນການນິໄສໃຈຄໍຂອງອ້າຍຕູນເພິ່ນ. ດີ. ໂດຍ ແລ້ວກະແບບເຮັດໃຫ້ນ້ອງຍິ້ມໄດ້. ແບບວ່ານີ້ຄືກຳລັງໃຈ. ໂດຍ. ແບບ ແຕ່ວ່າອະນາຄົດຂ້າງໜ້າເຮົາກໍບໍ່ຮູ້ວ່າອ້າຍຕູນຍັງຊິເປັນຄືເກົ່າບໍ່. ແຕ່ວ່າຕອນນີ້ກໍອ້າຍຕູນດີແລ້ວ. ດີແລ້ວສຳລັບນ້ອງບອງ. ໂດຍ. ດີເຕັມ 100 ໃຫ້ເທົ່າໃດ? 100. 100 ເລີຍ. ໂດຍ. ປະໂທ ປະໂທ ດີແລ້ວ ດີແລ້ວ. FC ເຂົາກໍເບິ່ງຢູ່ ເຂົາກໍມັກເຊຍຢູ່ ແຕ່ອະນາຄົດ ແຕ່ວ່າເຮົາກໍຖາມບ່າວຕູນນີ້ ແບບແນວໃດ ຄິດແນວໃດກໍ 100 ຄືກັນ. ບໍ່ແມ່ນວ່າຕອບແທນເດ້ ຕາມທີ່ເຮົາໄດ້ຍິນ ເຮົາເຄີຍໄດ້ຖາມຫຼັງກ້ອງ ກໍ 100 ແຕ່ວ່າອະນາຄົດບໍ່ຮູ້ ບາງທີໄປແວັກມື້ອື່ນກໍເວົ້າບໍ່ໄດ້. ແມ່ນ ຄືກັນ. ເຮົາບໍ່ເວົ້າອະນາຄົດນະ ເວົ້າປັດຈຸບັນ. ແມ່ນ. ເຮົາເວົ້າແຕ່ເລື່ອງມື້ວານ ເລື່ອງມື້ນີ້ ກັບເລື່ອງມື້ອື່ນ ສິ່ງທີ່ເຮົາເວົ້າໄດ້. ມື້ອື່ນນີ້ບໍ່ທັນເວົ້າ. ມື້ອື່ນນີ້ສິ່ງທີ່ເຮົາກະໄດ້ ແຕ່ບໍ່ແນ່ນອນ. ທີ່ແນ່ນອນແນ່ໆ ຄືມື້ວານ. ແນ່ນອນຄືມື້ວານ ແນ່ນອນທີ່ສຸດແລ້ວມື້ວານນີ້. ເຮົາຮູ້ແລ້ວ ຖ້າຖືກຫວຍນີ້ເຮົາຮູ້ແລ້ວ ຖ້າກັບອັນນັ້ນໄດ້ ຍ້ອນເວລາໄດ້ນີ້ຖືກ. ໂອເຄ ແຕ່ວ່າເຮົາຊິຢູ່ນີ້ເລີຍບໍ່? ເຮັດຫຍັງ ເຮັດຫຍັງ? ຫຶ? ເຮັດຫຍັງລະ? ອັນນັ້ນ ເພາະວ່າເຮົາຊິແຈ້ງຂ່າວ ຂ່າວດີ ຫຼືວ່າຂ່າວຮ້າຍນີ້ກໍບໍ່ຮູ້ ມີ. ດຽວ ບໍ່ ເຮົາມີນີ້ນະ ເຂົາຫາລາຍໄດ້ແຖວບ້ານນີ້. ໂອ້. ມີຄົນແບບອີ່ຫຍັງ ໂອ້ຍ. ບໍ່ ມີຄົນມາຫາລາຍໄດ້ນຳ ມື້ອື່ນມີວົງມາ ແຕ່ວ່າມື້ນີ້ຮ້ານເຕັມເລີຍ ເຂົາມາຂາຍຢູ່ຫັ້ນ. ເຂົາມາແລ້ວບໍ່? ເຕັມເລີຍ ເຂົາມາຂາຍຂອງ. ຊິເວົ້າເຮັດຫຍັງ? ຊິເວົ້າໃຫ້ຟັງ ໄປຢູ່ບໍ່? ແນ່ ເຫັນບໍ່? ໄປບໍ່ ມື້ແລງພານ້ອງບອງໄປບໍ່? ໄປຍ່າງຫຼິ້ນອີ່ຫຍັງນະ? ໄປກໍສ່ຳນັ້ນແຫຼະ ເງິນຄຳກຳແກ້ວບໍ່ມີ. ຢ່າເວົ້ານະ ບໍ່ມີ ມັນບໍ່ງາມ. ບໍ່ມີ ມີ ມີ ເຮົາເວົ້າ ມີ ແຕ່ວ່າມີບໍ່ຫຼາຍ. ນັ້ນລະ ນັ້ນແຫຼະ ມີບໍ່ຫຼາຍນະ ເຮົາກໍໃສ່ວ່າບໍ່ມີເລີຍນະ ຄວາມໝາຍ. ບໍ່ ທາງໄທ ຫຼືວ່າຕ່າງປະເທດນີ້ເຂົາຖື ຖືບໍ່? ເຮົາຕ້ອງວ່າມີ ແຕ່ວ່າມີໜ້ອຍ ມີແຕ່ບໍ່ຫຼາຍເນາະ. ແມ່ນ ມີແຕ່ບໍ່ຫຼາຍ. ຄັນວ່າບໍ່ມີມັນກໍຄື ມັນຮູ້ສຶກແນວນັ້ນແນວນັ້ນຫັ້ນນະ. ກໍອັນນັ້ນຄືຄຳ ເອີ້ນວ່າຄຳຫຍັງເນາະ? ມັນຊິບໍ່ມີເລີຍນະ ຖ້າຄົນບໍ່ມີ. ຮັກສາວ່າຊັ້ນຊະ ຮັກ ເອີຍ ຈັກຊິວ່າຈັ່ງໃດວະ? ໃຫ້ FC ເວົ້າຊະ. ແບບໃດ ລອງໃຫ້ FC ເວົ້າເບິ່ງ. ຕົວຢ່າງງ່າຍໆຊະ ມັນເປັນຄຳແລກ ຄຳທີ່ເຮົາປະຕິເສດ ປະຕິເສດວ່າ ເຮົາມີຢູ່ເງິນຈຳນວນໜຶ່ງ ແຕ່ເຮົາຢາກປະຢັດໄວ້ ໄປຊື້ແນວອື່ນ. ມັນເປັນຄຳແລກທີ່ເຮົາຕອບວ່າບໍ່ມີ. ຕົວຢ່າງວ່າເນາະ ຕົວຢ່າງເຈົ້າມີເງິນ 10 ລ້ານ ຫຼື 20 ລ້ານ ແລ້ວມີຄົນມາຂາຍລົດໃນຈຳນວນ 50 ລ້ານ ເພິ່ນມາຈ່າວຂາຍວ່າຊື້ລົດບໍ່? ດ້ວຍຄວາມວ່າເຮົາຄິດວ່າ ເອີຍ ເຮົາລະກະບໍ່ມີເງິນ ບໍ່ພໍຊິຊື້ນະ ກໍເລີຍຕອບວ່າ ໂອ້ ຢາກໄດ້ຢູ່ ແຕ່ວ່າບໍ່ມີເງິນ ຖ້າມີເງິນຊື້ຢູ່ ປະມານນັ້ນນະ. ແລະເຮົາກໍບໍ່ກ້າເວົ້າວ່າ ມີເງິນເຮົາມີເທົ່ານີ້ເທົ່ານັ້ນ ປະມານນັ້ນ. ທີ່ຈິງນະ ຢາກໃຫ້ວ່າມີ ແຕ່ວ່າບໍ່ຮອດ. ມີແຕ່ບໍ່ຫຼາຍກໍໄດ້ ບໍ່ຫຼາຍ ມີແຕ່ບໍ່ຫຼາຍກໍຢາກໄດ້ຢູ່ ປະມານນັ້ນ. ແຕ່ວ່າຄັນນ້ອງວ່າຢາກໄປກໍຊິພາໄປ. ໄປບໍ່ນ້ອງບອງ? ກໍຊິ ຍ່າງຫຼິ້ນ ຂໍເງິນແມ່. ຂໍເງິນແມ່. ບໍ່ຕູນເຄີຍຂໍເງິນແມ່ຕະຫຼອດ ມາຫານ້ອງແຕ່ກີ້. ຂໍ ເອົາ ຍັງຂໍ ປັດຈຸບັນນີ້ຍັງເອົາເງິນແມ່. ຂໍ ຊ່ວງຂຶ້ນເຮືອນໃໝ່ຫຍັງກໍ ນ້ອງຂຶ້ນໃໝ່ໆນະ ຂຶ້ນມາຢູ່ແລກໆ. ຂຶ້ນໄປນັ່ງຢູ່ເທິງກັນບໍ່? ແມ່ເປັນຄົນເອົາເງິນ. ຮູ້ສຶກວ່າຈຸນ້ອງມັນເມື່ອຍ. ໄປ ບໍ່ຝົນ ຂຶ້ນ. ອ້າຍຊິຝົນ. ບໍ່ຝົນ. ໂອ້ ບໍ່ຝົນນຸ່ງແຕ່ເສື້ອເກົ່າເນາະ. ເສື້ອໃໝ່ ເສື້ອໃໝ່ ເສື້ອໃໝ່ແລ້ວບໍ່? ມາ ບໍ່ຝົນ ຂຶ້ນ ຂຶ້ນມາ. ປະໂທ ມື້ນັ້ນກໍມາໄລຟ໌ສົດຢູ່ນີ້ແຫຼະພີ່ນ້ອງເອີຍ. ມື້ອື່ນນີ້ໄປຫານ້ອງເດີມ ທາງນີ້ກໍຕຸ່ມແຫຼະ. ຮະ? ເພິ່ນໂທມາ ວ່າໂທລະສັບຢູ່ ໂທລະສັບ ອໍ ໂທລະສັບນ້ອງວັນສີວ່າ ໄປຮັບກ່ອນກໍໄດ້. ເຂົາວາງ ເຂົາວາງແລ້ວ ຢ່າແລ້ວນ້ອງບອງ. ບໍ່ ຢ້ານມີ ບາງທີຄວາມລັບເດ້ ຢ້ານມີວຽກ ບາງທີຄວາມລັບເດ້ ທີ່ຫາແຕ່ລະຄົນ ນີ້ໄປ ບໍ່ໂກ້ ຢ້ານມີຄົນໂທມາບອກວຽກ. ມາ ມາ ບໍ່ໂກ້ ມານັ່ງ. ບໍ່ໂກ້ ສະບາຍດີ. ສະບາຍດີເດີ ສະບາຍດີເດີ ບໍ່ໂກ້ ມາ ມາ ມາ. ຢ່າມີຜົມເລີຍ ຟັນໄປເຖາະ ເນາະ. ບໍ່ໂກ້ເຮັດຈັ່ງໃດ? ຮະ? ເບົາຕູນນີ້ຢາກພານ້ອງບອງໄປຫຼິ້ນນີ້ນະ ຍ່າງຫຼິ້ນນີ້ນະ ແຖວຂາຍເຄື່ອງນີ້ຈັກໜ້ອຍນີ້ ປະມານ 5 ໂມງນີ້ 5 ໂມງແລງ 6 ໂມງນະ ຊິເຮັດແນວໃດບັດນີ້? ລາວວ່າບໍ່ມີເງິນບັດນີ້ ມີຢູ່ແຕ່ວ່າມີໜ້ອຍ. ຊິເຮັດຈັ່ງໃດ? ນ້ອງບອງຢາກໄປບໍ່? ຍ່າງຫຼິ້ນສັດປຸມເປົາປອກໆ ຕອນແລງ ບໍ່ແມ່ນກາງຄືນເດ້ ແຕ່ວ່າກາງຄືນກໍບໍ່ມີເພງ ເນາະ ໄປ ປະມານ 6 ໂມງ 6 ໂມງ 7 ໂມງ. ໃກ້ບ້ານເຮົາແມ່ນຍ່າງຄືບໜຶ່ງກໍຮອດແຫຼະ. ໄປບໍ່? ແຕ່ວ່າຢາກກິນເສສວນ. ກິນເສສວນ ຢາກໄປບໍ່? ອ້າຍຖາມຄຳສຸດທ້າຍ. ຢາກໄປ. ຢາກໄປ. ປາດໂທ້ ສັນຍາແລ້ວບໍ່ໃຫ້ເບິ່ງ. ຢູ່ຖັງຂະຫຍະ. ຮູບໃດ? ຮູບຕອນເຮົາໄປທ່ຽວຫັ້ນບໍ່? ທ່ຽວແລ້ວກໍໄປກູເອົາ. ເບິ່ງຢູ່ ຄືວ່າເດ້ ເຮົາບໍ່ສຳຄັນແລ້ວລົບຖິ້ມເນາະ. ບໍ່ເຕັມມັນເຮົາ ໃນຢູທູບມີແລ້ວ. ໂດຍໆ ໂອເຄ ໂອເຄ ເປັນການເປັນງານບັດນີ້. ພໍດີນ້ອງບອງເພິ່ນຢາກໄປ ບ່າວຕູນບໍ່ມີເງິນ. ໂອເຄ ບ່າວເຈັບຈັດໃຫ້. ນີ້ ໂອ້ ເຈັບມີກະທາເສກເງິນ. ນີ້ໆ ເອົາ ໄປເຊັນເອົາເດີ ທີ່ດິນຂ້ອຍ ຈຳນອງເອົານີ້ ເງິນຈ່າຍເອງ. ໄປກູ້ເອົາຢູ່ທະນາຄານເລີຍນີ້. ອີຫຍັງນີ້? ໃບຕາດິນ ແມ່ນ. ມາບັດນີ້ ໂອເຄ ແລ້ວຊິບອກເລີຍ ບ່າວຕູນ ຄືວ່າມີຜູ້ໃຫຍ່ໃຈບຸນຈາກຕ່າງປະເທດ ຝາກມານຳບ່າວເຈັບ ມາໃຫ້ບ່າວຕູນ 25 ຫຼຽນ. ຖືກຢູ່ເທົ່າໃດ 25 ຫຼຽນ? 5 ລ້ານ ລ້ານ 5 ແສນ 5 ແສນເທົ່າໃດ? 5 ແສນ 25 ພັນ. 525,000. ໂດຍ. ເອົາໄມໃຫ້ບ່າວຕູນນະ ບໍ່ໄດ້ຍິນນະ ອາກາດໜາວໆ. ປະມານ 525,000. ຈັກໜ້ອຍດຣາມາອີກແລ້ວນີ້ ບ່າວຕູນຕຸບຜ້າຫົ່ມ ນ້ອງບອງບໍ່ໄດ້ຕຸບ ຢ້ານໄດ້ຖ່າຍຫຍັງ ຮູ້ສຶກຢ້ານໄປເບິດ. ເຊື່ອເດ້ ບ່າວຕູນສະຫຼະເຊື່ອໃຫ້ເດ້. ທາງນີ້ໜາວ. ໂອ້ຍ ຄົນບໍ່ມີຄູ່ເວີຍ. 525,000 ແມ່ນບໍ່? ໂດຍ. ແຕ່ວ່າເພື່ອແບບນ້ອງບອງໄປນຳນະ ເຮົາຊິແຖມເລີຍ ເຮົາຊິໃຫ້ 550,000 ຊະ. ໂອ້ ຄິດວ່າ 500,000 500,000 ອີກ. 500,000 500,000 ແຖມອີກເນາະ. ແມ່ນໆໆ ແຖມອີກ ຄິດວ່າ 500,000 500,000 ອີກ. ຫຍອກໆໆ. ເປັນເງິນຂອງແມ່ລຳດວນເດີ. ຂອບໃຈເດີ. ເດີ ນັບເບິ່ງ. ໄປໆ ແລ້ວກໍໂອເຄເນາະ. ໜຶ່ງ ສອງ ສາມ ສີ່ ຫ້າ ຄືວ່າ 550,000. ເທົ່າໃດ? 550,000. ນັບດີໆ. 550,000. 550,000 ກໍພໍດີ ພໍດີເນາະ. ເຮົາແຖມແລ້ວເດ້ ຍັງຊິໃຫ້ແຖມອີກ. ໂດຍໆ ໄດ້ໄປບັດນີ້. ໄປບໍ່ບັດນີ້? ໄປບໍ່ບັດນີ້? ຕົ້ນ ແຕ່ວ່າທາງນີ້ບໍ່ມີອີກ. ເສຍໃຈນຳເດີ ໄອ້ນ້ອງເຮົາ. ເສຍໃຈ ເຮົາໄປ ເຮົາໄດ້ແຕ່ເບິ່ງຊື່ໆ ກໍໄດ້ ເຮົາສອງຄົນ. ບ່າວຕູນໄດ້ກໍດີໃຈນຳ. ແມ່ນບໍ່? ແມ່ນບໍ່? ດີໃຈຫຼືເສຍໃຈ? ດີໃຈ ກໍບໍ່ໄດ້ເສຍໃຈ ດີໃຈ. ເຮົາບໍ່ໄດ້ເພິ່ນກໍໄດ້ເດ້. ໂອ້ຍ ເຮົາຄົງເບິ່ງ 10 ອົງສາ. ໃຫ້ຕົ້ນ 7 ອົງສາ. ເອົາໃຫ້ຄືກັນບໍ່ຝົນ? ບໍ່ ເອີ ບໍ່ມີເດ້ບ່າວຝົນ ມີແຕ່ບ່າວໂກ້. ແຕ່ບ່າວໂກ້ບໍ່? ບ່າວໂກ້ ເພາະວ່າບ່າວຝົນນີ້ທີມງານໃໝ່ເດ້ ຜູ້ໃຫຍ່ບໍ່ທັນຮູ້ເດ້. ບ່າວໂກ້ກໍສ່ຳກັນ 25 ຫຼຽນ. 25 ຫຼຽນ. 25 ຫຼຽນກໍຄືເກົ່າ. ຫວັງມີແຕ່ເງິນ ນັບກ່ອນ. ສ່ຳກັນແຕ່ວ່າ ໜຶ່ງ ຫຼືວ່າ ຢ້ານບໍ່ສ່ຳວ່າຊັ້ນ. ສອງ ສາມ 17 ອົງສານີ້. ສີ່ ຫ້າ ຫ້າແສນເທົ່າໃດ? 25,000. 125,000 ເອົາອີກເດ້. ຖອນບໍ່ໂກ້ ຖອນ. ຖອນໄດ້ບໍ່ໂກ້ ເພາະວ່າ ເດີ ຖອນກໍຖອນໃຫ້ ຖອນ 25,000 ເດີ. ວ່າເຮົາໃຫ້ເຫຼືອເດ້. ອຸ້ຍ ບໍ່ໂກ້ ຫຼາຍອີ່ຫຼີບໍ່ໂກ້. 1,000 ກີບ ພໍດີເລີຍ 25 ເກີນລະ ບໍ່ແມ່ນພໍດີ. ບໍ່ ຖອນ 20,000 ກໍໄດ້ ບໍ່ໂກ້ມາ. ມີຢູ່ 25 ນະ. ບໍ່ ບໍ່ ມີເດ້ 20,000. ໃຫ້ມັນ ບໍ່ມີ ເອີ ມາ ຢ້ານບໍ່ພໍ. ຕົວນີ້ກ່ອນ ຮັບຕົວນີ້ກ່ອນ ນັບຕົວນີ້ກ່ອນ. ຮັບ ຮັບ ເອົາຕົວໃຫຍ່ກ່ອນເນາະ. ວິທີຮັບ ໂດຍ ທາງຜູ້ໃດ? ທາງຜູ້ໃຫຍ່ຜູ້ໃດ? ຜູ້ໃຫຍ່ໃຈບຸນຈາກຕ່າງປະເທດ ແມ່ລຳດວນ. ແມ່ລຳດວນ. ໂດຍ 25 ຫຼຽນ. ເອີ ທາງແມ່ລຳດວນ. ໂດຍ ໂດຍ ມາ ເງິນທອນ. ເອົາ ບໍ່ໄດ້ເດ້. ຈື່ຊື່ແມ່ເພິ່ນໄວ້ເດີ. ໂດຍ ໂດຍ ແຕ່ວ່າທາງບ່າວຝົນນີ້ ອະໄລນະ ບໍ່ມີເລີຍ. ບໍ່ຟ້າວ ບໍ່ຟ້າວ ບໍ່ໃຫ້ບໍ່ ບໍ່ຟ້າວໃຫ້ ໃຫ້ເອົາໃຫ້ ບໍ່ຟ້າວໃຫ້ ບໍ່ ບໍ່ມີກໍໃຫ້ເລີຍ ບໍ່ ເອົາຄືນກ່ອນ. ເອົາ ເອົາຄືນກ່ອນ. ເອົາ ບໍ່ມີກໍໃຫ້ ບໍ່ ເອົາຄືນກ່ອນ ເອົາຄືນກ່ອນ ບໍ່ໂກ້ ຄິດວ່າທາງນີ້ຢູ່ມາ ຈັກໜ່ອຍກິນຜິດ ເອົາຄືນກ່ອນ. ໃຫ້ອີກ ເຈົ້າຊິໃຫ້ບໍ່ 50 ໃຫ້ບ່າວຝົນ? ໃຫ້ ໃຫ້ກໍຢ່າລະ ເພາະວ່າບ່າວຝົນກໍມີຄືກັນພີ່ນ້ອງເນາະ ແຕ່ວ່າບ່າວຝົນນີ້ຊິໄດ້ 50 50 ພັນ 50 ຫຼຽນ. ອໍ 50 ແຕ່ວ່າ 50 ຫຼຽນນີ້ ເພາະວ່າບ່າວຝົນນີ້ເຮົາຊິ ເພາະວ່າເຮົາເອົາລົດບ່າວຝົນຫຍັງໄປຮັບປານນັ້ນນະ ມັນກໍລື່ນກວ່າທີມງານ ຫຼາຍກວ່າ ບໍ່ຕ້ອງເສຍອົກເສຍໃຈເດີ. ເອົາລະວ່າບໍ່ມີກໍຊິໃຫ້ເດີ ເວົ້າຄື ບ່າວຝົນ ກີ້ນີ້ ເວົ້າຫຍອກບໍ່? ເອົາໃຫ້ອີ່ຫຼີນີ້ ເອົາ ນັບກ່ອນເດີ ບ່າວຝົນເດີ. ບໍ່ມີທອນບໍ່? ນັບໄວ້ເທີ ແປດ ເກົ້າ 950 ນັບດີໆ ເທົ່າໃດ? 950 ເຈັດ ເກົ້າ ພໍດີ ດີໆເດີ ຄົບແລ້ວ ດີໆ ບາງທີ ເອົາ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ 10 ໂອເຄ 1 ລ້ານ 1 ລ້ານພັນ ນ້ອງບອງ ບໍ່ໄດ້ ນີ້ແບ່ງກັນ ແບ່ງໃຫ້ບໍ່? ໂດຍ ໂອເຄ ຄັນຊັ້ນ ບໍ່ມີບໍ່? ບໍ່ ນີ້ ນີ້ ບໍ່ຕູນ ໃຊ້ພິເສດນີ້ ເອົາ ນ້ອງບອງເຈົ້າ ເອົາ ໃສ່ແລ້ວ ນີ້ ບໍ່ຕູນ ບໍ່ ຊິເອົາໃຫ້ ບໍ່ເປັນຫຍັງ ເອົາ ບໍ່ເປັນຫຍັງ ນີ້ຊິແບ່ງສອງ ບໍ່ນະ ມັນຕ່າງອັນນີ້ ເບົາເຈັບ ບໍ່ເປັນຫຍັງ ເບົາເຈັບກໍມີ ເພິ່ນເອີ້ນວ່າຂອງເບົາເຈັບກັບຂອງເບົາເຈັບ ອັນນີ້ກໍສ່ຳກັນ ແຕ່ວ່າເບົາເຈັບກັບບ່າວຕູນສ່ຳກັນບໍ່? ໂອ້ຍ ເຮົາບໍ່ບອກ ຍິນລະ ບອກທີຫຼັງ ໂອເຄ ບາງທີ 300-400 ຄົນດຽວບໍ່ເຈັບ ໃຜຊິຮູ້? ອ້າວ ບໍ່ເຈັບໄດ້ເປັນພັນບໍ່ໄດ້ນ້ອງບອງ ນີ້ແຫຼະ ນີ້ແຫຼະ ມີ ບໍ່ ມີແຫຼະ 1000 ຫຼຽນ 1000 ຫຼຽນ ຢ່າໄປເຊື່ອ ເສຍນ້ຳໃຈຈັກໜ້ອຍ ເອົາ ມັນຈະເສຍນ້ຳໃຈເພິ່ນ ໂດຍ ໃຈຫຼາຍໆເດີ ໂດຍ ໂດຍ ໃຫ້ອີ່ຫຼີນີ້ບໍ່ໄດ້ຕົວະ ແບບຢ້ານກຶກກັກກຶກກັກ ໂອເຄ ມາບັດນີ້ ມາ ຫຍັບມາ ຫຍັບມາ ຫຍັບມາໃກ້ ຊິໃຫ້ທາງທີມງານເຮົາຂອບອົກຂອບໃຈ ຂອບບຸນຂອບຄຸນຜູ້ໃຫຍ່ໃຈບຸນຈາກຕ່າງປະເທດ ນັ້ນກໍຄືແມ່ລຳດວນ ພີ່ນ້ອງ ໃຫ້ບ່າວຕູນກ່ອນກໍໄດ້ ເອົາ ໃຫ້ບ່າວຕູນບໍ່? ເພາະວ່າໄມນຳບ່າວຕູນນະ ເພິ່ນໃຫ້ນີ້ແບບເພິ່ນໃຫ້ແນວໃດ? ແບບເຕີມນ້ຳມົກນ້ຳມັນບໍ່ ຫຼືວ່າແນວໃດ? ນ້ຳໃຈຂອງແມ່ເພິ່ນ ນ້ຳໃຈຂອງແມ່ເພິ່ນເນາະ ຢາກເຮັດຫຍັງກໍໄດ້ ເພາະວ່າແມ່ເພິ່ນເຫັນເຖິງຄວາມຕັ້ງໃຈ ເຖິງຄວາມຂະຫຍັນ ແບບວ່າທັງໆທີ່ເຮົາບໍ່ມີນະ ເຮົາຍັງອາສາຢາກຊ່ອຍຄົນອື່ນນະ ເພາະວ່າແມ່ລາວຕິດຕາມດົນແລ້ວ ນັບແຕ່ຕຽງມາແຕ່ທຳອິດຫັ້ນແຫຼະ ລາວຕິດຕາມເບິ່ງກໍໂອເຄ ເພິ່ນວ່າຕົນນະ ທາງທີມງານບໍ່ມີໃຜມີວ່າຊັ້ນຊະ ກໍຄືບ່າວຝົນນີ້ຄືເຂົາມັກຫຍອກເສຍ ທີ່ຈິງບໍ່ມີ ຖາມວ່າຄືລົດລາງນະ ຂອງພໍ່ ລົດພໍ່ ແຕ່ວ່າ ຜູ້ກິນ ລົດພໍ່ ກັນແລ້ວເນາະເຮົາ ກໍພໍປານກັນ ກໍຊິທຽບໃສ່ເຮົາ ປະມານນັ້ນ ຮະ ໂອເຄ ເອົາ ກ່ອນອື່ນໝົດຕ້ອງຂອບອົກຂອບໃຈທາງແມ່ລຳດວນຫຼາຍໆເດີ ທີ່ເອີ້ນວ່າຕິດຕາມ ແລະ ຮັບຊົມທີມງານເຮົາມາຕະຫຼອດ ຕັ້ງແຕ່ພຸ້ນລະ ຕັ້ງແຕ່ເລີ່ມຕົ້ນບຸກເບີກພຸ້ນລະ ບ່າວຕູນເຊື່ອວ່າເພິ່ນຮູ້ຈັກເຮົາຕັ້ງແຕ່ບ່າວຕຽງລົງມາຕອນແລກໆພຸ້ນລະ ເພິ່ນເຫັນເຮົາ ແລ້ວກະຄັນບ່າວຕູນຈື່ບໍ່ຜິດກະ ໂຕບ່າວເຈັບເປີດຕອນນັ້ນແມ່ນບໍ່? ໂຕສຽງແບບວ່າເບິ່ງນ້ອງບອງກັບບ່າວຕູນ ແມ່ນ ແມ່ນວ່າເພິ່ນວ່າເພິ່ນບໍ່ສະບາຍ ແລ້ວກະເພິ່ນເຫັນແບບບ່າວຕູນອົກຫັກຕອນນັ້ນ ແລ້ວກະເພິ່ນແຮ່ງບໍ່ສະບາຍຕື່ມ ບັດແລ້ວນ້ອງບອງກັບບ່າວຕູນກະມາຄືນດີກັນ ມາຮັກກັນ ເພິ່ນວ່າເພິ່ນມີແຮງ ແລ້ວກະຮູ້ສຶກວ່າມັນຢາກຫາຍ ແລ້ວກະຈັ່ງໃດກະຕ້ອງຂໍຂອບອົກຂອບໃຈທີ່ຝາກເງິນມາໃຫ້ ໃຫ້ເຕີມນ້ຳມູກນ້ຳມັນ ແລ້ວກໍນ້ຳຈິດນ້ຳໃຈຂອງແມ່ຫຼາຍໆເດີ ທີ່ໃຫ້ພວກລູກ. ຈັ່ງໃດກໍຂໍໃຫ້ແມ່ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ອາຍຸໝັ້ນຂວັນຍືນ ປາດຖະໜາສິ່ງໃດກໍໄດ້ສິ່ງນັ້ນ. ສິ່ງໃດທີ່ເຈີບັນຫາຢູ່ຕອນນີ້ ກໍຂໍໃຫ້ແມ່ຜ່ານໄປດ້ວຍດີ ຜ່ານໄປໄວໆ ກໍຢ່າເຈັບ ຢ່າຈົນ ຢ່າປວດ ໃຫ້ດີໆຕະຫຼອດໄປ. ສາທຸ. ສາທຸ. ໂດຍ ມາ ບ່າວຝົນ ບັດນີ້ ຫຼາຍກວ່າສອງຄົນເດ້ ບ່າວຝົນ ມາທີຫຼັງດັງກວ່າ. ເອົາ ກ່ອນອື່ນໝົດກໍຂອບອົກຂອບໃຈທາງແມ່ລຳດວນ ທີ່ວ່າເຫັນຄວາມຕັ້ງອົກຕັ້ງໃຈ ແລ້ວກໍເຫັນຄຸນງາມຄວາມດີທີ່ວ່າທາງບ່າວຝົນ ແລ້ວກໍທີມງານສາຍບຸນລາວໃຕ້ໄດ້ເຮັດດີຜ່ານມານີ້ ແມ່ເພິ່ນກໍໄດ້ໂອນເງິນຈຳນວນໜຶ່ງໃຫ້ບ່າວຝົນ ແລ້ວກໍທີມງານສາຍບຸນລາວໃຕ້. ບ່າວຝົນກໍຂອບອົກຂອບໃຈ ແລ້ວກໍຂໍອວຍພອນໃຫ້ທາງແມ່ ຈົ່ງຢູ່ເຢັນເປັນສຸກ ສຸກກາຍສຸກໃຈ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີ ໃຫ້ລ່ຳໃຫ້ລວຍ ໄປໃສມາໃສກໍຂໍໃຫ້ປອດໄພ. ໃຫ້ມາເທື່ອນີ້ກໍໃຫ້ໄດ້ກັບຄືນເປັນພັນເທົ່າ ເປັນແສນ ເປັນລ້ານພຸ້ນລະ. ແລ້ວກໍຂໍໃຫ້ແມ່ລຳດວນ ຈົ່ງອາຍຸໝັ້ນຂວັນຍືນເດີ. ສາທຸ. ສາທຸ. ບ່າວໂກ. ໃນກະຂອບອົກຂອບໃຈເນາະ ທາງແມ່ລຳດວນທີ່ເຫັນຄວາມຕັ້ງອົກຕັ້ງໃຈຂອງທີມງານລາວໃຕ້ ຕັ້ງແຕ່ບ່າວຕຽງເພິ່ນລົງມາແຫຼະ ເພິ່ນໄດ້ເຫັນທາງທີມງານລາວໃຕ້. ຄັນວ່າບ່າວຕຽງເພິ່ນບໍ່ລົງມາ ທາງທີມງານລາວໃຕ້ຫາຄືຊິບໍ່ໄດ້ເກີດຮອດຊຸມມື້ນີ້. ຈັ່ງໃດກະຂອບອົກຂອບໃຈເນາະ ທາງແມ່ລຳດວນທີ່ເພິ່ນຝາກເງິນໃຫ້ທີມງານລາວໃຕ້ ຫຼືວ່າທາງບ່າວໂກເອງກະຊິໃຊ້ໃຫ້ເປັນປະໂຫຍດ. ຈັ່ງໃດກະຂໍອວຍພອນໃຫ້ທາງຄອບຄົວແມ່ລຳດວນ ຢູ່ເຢັນເປັນສຸກ ສຸກກາຍສຸກໃຈ ສຸຂະພາບແຂງແຮງ ຄວາມເຈັບຢ່າສູ່ໄດ້ ຄວາມໄຂ້ຢ່າສູ່ມີ ຂໍໃຫ້ຮັ່ງໃຫ້ມີ ໃຫ້ລ່ຳໃຫ້ລວຍ ເຮັງໆ ປັງໆ ຕະຫຼອດຊາດຕະຫຼອດປີ ຢ່າເຈັບຢ່າຈົນ ພ້ອມຄອບພ້ອມຄົວ. ສາທຸ. ສາທຸ. ນີ້ແຫຼະ ເຂົາວ່າເຮັດດີໄດ້ດີ. ຈຳນວນເງິນນີ້ບາງທີກັບທີມງານບາງທີອາດຈະຫຼາຍ ຫຼືວ່າບໍ່ຫຼາຍ ອັນນີ້ກໍບໍ່ຮູ້. ແຕ່ວ່າສຳລັບບ່າວເຈັບນະ ຫຼາຍແລ້ວ ໄດ້ໃສ່ນ້ຳມັນນີ້ໄປຫຼາຍມື້ແມ່ນບໍ່? ອາດຈະເປັນທິດ ກໍມີ ເປັນທິດພຸ້ນແຫຼະ. ນີ້ແຫຼະ ຜູ້ໃຫຍ່ກໍເຫັນທັງຄວາມຕັ້ງອົກຕັ້ງໃຈ ກໍເລີຍແບບວ່າສົງສານຫັ້ນນະ. ຄືບ່າວໂກນີ້ໄກ ໄກ ຄັນຊິວ່າລາວໄກເດ້ ໄກກວ່າໝູ່ແລ້ວ ລາວກໍມາຕະຫຼອດຫັ້ນນະ. ທິດໜຶ່ງສາມມື້ ມາ ສາມມື້ ບໍ່ ສາມມື້ເຕັມຖັງເບິດ ນ້ຳມັນລົດ ໄປກັບ ໄປກັບເດ້. ໂດຍ ທິດໜຶ່ງ 20 ປາຍ ປາຍຫຼັກ ພໍໄປຮອດບ້ານ ຍັງໜາວອີກ ເມື່ອຍາມແລງ ກາງຄືນພຸ້ນແຫຼະ ເຢັນໆ ແມ່ນໆ ກາງຄືນພຸ້ນແຫຼະມັນເຢັນ. ແຕ່ກະໂອເຄ ປະມານນີ້ພໍ່ແມ່ພີ່ນ້ອງເນາະ. ທາງທີມງານເຮົາກະຊິວ່າຖາມວ່າຕັ້ງໃຈບໍ່ ແຕ່ລະຄົນກະຖືວ່າໄວ ພາຍໃນ 9 ເດືອນ ສ້າງເຮືອນໃຫ້ກະຫຼາຍຫຼັງຢູ່ ເນາະ ເກົ້າ ແປດຫຼັງ ແປດຫຼັງເລີຍ. ຈັ່ງນັ້ນກະ ໃນ 9 ເດືອນ ແມ່ນ ໃນ 9 ເດືອນ. ແຕ່ເຮືອນນ້ອງເດີມເນາະ ແຕ່ເຮືອນນ້ອງເດີມ ແຕ່ເຮືອນ ແປດຫຼັງເດີ ຊິນັບ ທຳອິດອ້າຍນ້ອຍ ອ້າຍນ້ອຍ ສະເພາະບ້ານນາລິງກ່ອນ ອ້າຍນ້ອຍ ນ້ອງເດີມ ນ້ອງຊິມ ສາມແລ້ວ ທຸ່ງຫວາຍ ນ້ອງສາລີ ນ້ອງຮານ ຫ້າແມ່ນບໍ່? ອາຫັງ ນ້ອງກະເດີຍ ນ້ອງບອງ ເຈັດ ແປດ ແມ່ເຖົ້າ ແມ່ເຖົ້າຕາບອດ ແປດຫຼັງລະ. ພໍດີຫຼັງທີເກົ້າກໍໜ້າຈະແມ່ນຂອງນ້ອງນ້ຳຝົນເນາະ. ຝົນກຳລັງຫາຢູ່ ຍັງຫາ ເບິ່ງຕົວຈິງວ່າມັນຊິໄດ້ເຮັດຫຼືບໍ່ ເບິ່ງງົບກ່ອນ. ຍັງບໍ່ໄດ້ກໍເຈາະຊ້ຳ ວ່າໄວເດ້ ໄອ້ຕຽງຍັງວ່າໄວເນາະ ຮູ້ສຶກວ່າມາແຖວທາງນີ້ຮູ້ສຶກວ່າໄວເດ້ ແບບເຮົາ 8 ເດືອນ ບໍ່ຮອດນະ 8 ເດືອນ ໄອ້ຕຽງມາເດືອນຫຍັງ? ຕັ້ງແຕ່ ເດືອນ ແມ່ນເດືອນ 1 ເດືອນ 2 ເດືອນ 2 ວັນທີ 21 ເດືອນ 2 ອັນນີ້ເດືອນ ເດືອນ 12 12. ວັນທີ 9 10 10 ເດືອນ 10 ເດືອນ ຖືວ່າແປດຫຼັງກໍໂອເຄແລ້ວ ໂອເຄ ຖືວ່າໄວ ຖືວ່າ ໄວເຕີບ. ນ້ອງບອງຫຼັງທີສາມ ຈາກນ້ອງສາລີ ເປັນນ້ອງບອງ ນ້ອງບອງກໍເລີຍປົນເຮັດເລີຍ. ຄືອ້າຍຕຽງເວົ້າຫັ້ນ ຕ້ອງການຄົນແບບມີແບບຈິດໃຈແບບຢາກຊ່ອຍນະ. ບໍ່ຍາກ ອ້າຍຕຽງວ່າກໍຢາກດັນຢູ່ໃຫ້ມັນຫຼາຍໆຄົນ 10 20 ຄົນ 100 ຄົນ ໃນບ້ານໜຶ່ງມີຫ້າຄົນແຮ່ງດີ. ການເຮັດຄວາມດີມັນບໍ່ເຄີຍທຳລາຍໃຜນະ. ປະມານນີ້ ບາດນີ້ ບ່າວໂກ້ນອນຫຼືວ່າເມືອ? ຮະ? ນອນບໍ່? ຖ້າວ່າໄປຫັ້ນກະເມືອເດິກກະໄດ້ ແຕ່ວ່າຊິໄປຊາລົງເປົາໄປຫຍັງຫັ້ນນະ. ບໍ່ ມັນນີ້ແຫຼະ ຂຶ້ນກັບສອງຄົນນີ້ແຫຼະ ເຂົາຊິໄປຫຼືບໍ່ ອັນນີ້ບໍ່ກ່ຽວແລ້ວກັບເຮົາ ເຮົາບໍ່ກ່ຽວແລ້ວ ຊິໄປເປັນກາງບໍ່ໄດ້ ແຕ່ວ່າ ຖ້າວ່າເຂົາໄປກະຖ້ານ້ອງອີ່ສັງ ນ້ອງອຳພອນເພິ່ນມາ ບາງທີເພິ່ນຢ້ານວ່າບໍ່ໄດ້ພາເພິ່ນໄປຫຼິ້ນອີ່ຫຍັງນະ ອີ່ຕົນເພິ່ນ ເຈົ້າຢາກພາບໍ່? ເງິນບາງຢານີ້ ຖ້າເພິ່ນມາທັນກໍພາ ຖ້າເພິ່ນມາບໍ່ທັນກໍເສຍຈັກເດ້. ໄປໃສ? ໄປສວນຕິ ເກັບກາເຟ. ບ່າວຝົນນີ້ບໍ່ໄດ້ພາໄປ ບາດນີ້ບ່າວຝົນ ກໍໄປນຳກັນ ກໍ ຢ່າແຫຼະ ບໍ່ ກໍໄປ ນຳກັນ ປະກ່ອນ ບ່າວຝົນນີ້ປະກ່ອນ ເກະກະໄປເລີຍ. ຈັ່ງໃດນ້ອງບອງ ເງິນນີ້ເຮັດແນວໃດກັບບ່າວຕູນ? ແບບເງິນນຳກັນ ເຮົາຮູ້ສຶກວ່ານຳກັນ ອັນບ່າວຕູນກັບນ້ອງບອງ ລາວຊິບໍ່ໃຫ້ບໍ່? ລາວຊິບໍ່ໃຫ້ບໍ່? ຄິດວ່າແບບຄ້າຍໆຄືຄອບຄົວດຽວກັນແຫຼະ ຄິດວ່ານ້ອງບອງເປັນຄົນເອົາໄວ້ເງິນ ຫຼືຊິໃຫ້ບ່າວຕູນເອົາໄວ້? ໃຫ້ອ້າຍຕູນເອົາໄວ້ ໄວ້ເພື່ອໄດ້ຕື່ມນ້ຳມູກນ້ຳມັນ. ແບບວ່າ ທີ່ຈິງແຫຼະ ຄັນຕົວຢ່າງວ່າຊິແນະນຳບ່າວຕູນເດີ ເພາະວ່າເຮົາເຄີຍເຫັນແບບຄົນທີ່ແຕ່ງງານກັນກ່ອນໜ້ານັ້ນນະ ເຮົາເຄີຍເຫັນບຸກຄົນໃດແບບຟັງເມຍ ແບບບຸກຄົນໃດຟັງເມຍນີ້ ເອົາເງິນນີ້ໄວ້ນຳເມຍນີ້ ຈະເລີນ ບໍ່ຈະເລີນເດ້ ອີ່ຫຼີ ເຮົາເຫັນ ເພາະວ່າຜູ້ຍິງນີ້ປະຢັດໄດ້ ເກັບເງິນໄດ້ ແມ່ນ ຜູ້ຍິງເກັບເງິນໄດ້. ຈະໄດ້ຫຼັງໄມຊິເອົາຄືນໄດ້. ເອີ ອີ່ຫຼີ ອີ່ຫຼີນີ້ ມີແຕ່ເຮົາຊິບອກໃຫ້ຟັງ ບັດຄົນໃດແບບວ່າຕົວເອງໃຫຍ່ນະ ຜູ້ຊາຍຄືວ່າຕົວເອງໃຫຍ່ ຕົວເອງມີເງິນ ຕົວເອງມີສິດທຸກຢ່າງນີ້ ຄອບຄົວນັ້ນມັນຊິຍາກເລີຍ ແບບວ່າລຸ້ງຍາກ ລວຍຍາກຫັ້ນນະ. ຄັນວ່າແບບເງິນບໍ່ຫຼາຍດີຫຼໍນະ ຄັນແບບວ່າປະນຳຜູ້ຍິງ ມີນ້ອຍກໍປະນຳຜູ້ຍິງ ມັນຊິໃຊ້ໄດ້ດົນ ມີແຕ່ວ່າຍາມໃດທີ່ເຮົາໃຊ້ວຽກຈຳເປັນ ເຮົາຈຶ່ງເອົາແບບນັ້ນ. ຖ້າເປັນບໍ່ເຈັບເດ້ ຊິໄວ້ນຳເມຍ ອີ່ຫຼີ ຄັນໄວ້ນຳບໍ່ເຈັບ ມີເທົ່າໃດເບິດ ຄືຮູ້ຫັ້ນນະ. ເອົາໄປເຮັດຫຍັງ? ເອົາເມຍຕິຊັ້ນລະ ເອົາເມຍຕິຊັ້ນລະ. ແຕ່ກໍເວົ້າບໍ່ໄດ້ເດ້ ບາງຄົນເຮົາມັນບໍ່ຄືກັນ. ບໍ່ ສ່ວນຫຼາຍ ແມ່ນ ສ່ວນຫຼາຍກໍ ບາງຄົນກໍຫຼິ້ນພະນັນກໍມີ ແບບວ່າ ພະນັນໜັກເດ້ ເມຍດີນະ ເວົ້າງ່າຍໆ. ຢ່າຖຽງເທາະ ສ່ວນຫຼາຍ ເວົ້າເລື່ອງສ່ວນຫຼາຍ ຄັນເວົ້າເລື່ອງດີຊົ່ວ ມັນກໍມີເບິດຫັ້ນນະ ແຕ່ວ່າ ກໍຄືນ້ອງບອງ ເຮົາເຫັນຮູ້ນິໄສນ້ອງບອງ ເອົາໄວ້ນ້ອງບອງນີ້ລຸ້ງ ເງິນຢູທູບເບີນີ້ເອົາໄວ້ ໄດ້ແສນໜຶ່ງສອງແສນກໍເອົາໄວ້ ຍາມໃດຈະເຕີມນ້ຳມັນກໍໄປຂໍ ປະມານນັ້ນ ພໍ່ແມ່ພີ່ນ້ອງເນາະ ຈັກເວົ້າຖືກເວົ້າຜິດກໍບໍ່ໝັ້ນໃຈ. ໄປ ບ່າວຝົນຈະຊິກັບບ້ານແມ່ນບໍ່? ແມ່ນ ບໍ່ໃຫ້ໜຶ້ງເຂົ້າໜຶ້ງນ້ຳຢູ່ເອື້ອຍ. ແມ່ນບໍ່? ເຂົາມາສວນເບິດ. ປາດໂທ້ ເຈົ້າໜຶ້ງເອງ ບໍ່ເຫັນເລີຍ ແຕ່ພຸ້ນແຕ່ມື້ນັ້ນ. ຫາຜູ້ສາວຫາເມຍຊະ ບ່າວຝົນ ຫາເມຍຊະ ເອົາເມຍໂລດ. ຫາເມຍ ຫາເມຍ. ຄັນວ່າຫາເມຍຕ້ອງມີແລ້ວ ເມຍຈັກໄປໃສ ເຮົາຈະໄປຫາ ເນາະ. ອ້າວ ບັນຫາບໍ່ແມ່ນ ເອົາເມຍຊະ ເອົາເມຍຊະ ເອົາເມຍ ເອົາເມຍຊະ. ແຟນບໍ່ທັນມີ ໄປເອົາເມຍ. ຮະ? ແຟນບໍ່ມີຊິໄປເອົາເມຍ. ບໍ່ເວົ້າຈັ່ງຊັ້ນນະ ຫາຍັງວ່າ ເຮັດແນວໃດກໍໄດ້ໃຫ້ມີເມຍນະ. ເຮັດແນວໃດກໍໄດ້. ຍ່າງຕາມທາງເຫັນສາວນາອີຫຍັງກໍເອົາເລີຍ ສາວນາ. ເອົາວາສະໜາ. ຊ່ອຍ ຊ່ອຍ. ໜ້າຕາດີປານນີ້ ບາງຄົນເວົ້າ. ເຈັບບໍ່? ເຈັບບ່ອນໃດ? ນວດເຈົ້າໜ້າມື້ນັ້ນບໍ່? ບໍ່ຮ້ອງແລ້ວ. ເອົາ ເອົາ ເອົາ. ບໍ່ດີ ສະໜະເຫັນນະ. ບໍ່ ຄັນ FC ຕັດສິນໃຈຕອນເຮົາຫຍອກກັນນີ້ ເຮົາຄິດວ່ານີ້ບໍ່ຕ້ອງແບບຖືນະ ເວລາເຮົາຫຍອກກັນມັນກໍຫຍອກກັນ ເວລາເຮົາເຮັດວຽກເຮົາກໍເຮັດວຽກແບບນັ້ນນະ. ເຮົາບໍ່ເຂົ້າໃຈ ເພາະວ່າມັນກໍເຮັດຫຍັງເຮົາກໍຢາກມີຄວາມສຸກນະ ແບບໄປເກັ່ງເລີຍ ແບບອັນນັ້ນມັນກໍບໍ່ໄດ້. ຄືພໍ່ຕຽງລາວເວົ້າ ກໍຢາກມ່ວນກໍມ່ວນ ບໍ່ເປັນຫຍັງ ຂໍແຕ່ວ່າບໍ່ໃຫ້ທຳລາຍຄົນອື່ນເນຍ ປະມານນັ້ນ. ໄປ ກັບບໍ່ຝົນເຮົາ. ໂດຍ. ບໍ່ໂກ້ ກັບ ຢ່າຢູ່ເປັນກາງ. ບໍ່ຝົນນີ້ແຮ່ງຍັງບໍ່ທັນມີຈັກ ບໍ່ຢາກໃຫ້ບໍ່ຝົນເອົາເມຍນະ. ເອົາສອງຄົນຈະເອົາ ໃຜຊິເອົາກ່ອນນຳ? ໄປສອງຄົນ ໃຜຈະ ໃຜເອົາກ່ອນລະຫວ່າງ ບໍ່? ອັນນີ້ບໍ່? ບໍ່ຕູນຫັ້ນແຫຼະ ເອົາກ່ອນ. ໃຫ້ຕູນເອົາກ່ອນ ຈັ່ງ ບໍ່ ແບບເຮົາບໍ່ໄດ້ເວົ້າເລື່ອງຜູ້ຊາຍຜູ້ສາວ ເຈົ້າ ເຮົາບໍ່ໄດ້ເວົ້າເດ້. ເຮີ້ຍ ໃຫ້ຄົນໜຶ່ງເອົາກ່ອນນະ ບໍ່ມີເງິນໃສ່ຊອງນະເຮີ້ຍ. ເຮົາບໍ່ ທີມງານເຮົາບໍ່ໃສ່ຊອງກໍໄດ້ ໄປຊ່ອຍວຽກຊ່ອຍງານກໍໂອເຄແລ້ວ. ບໍ່ໃສ່ບໍ່? ແຕ່ງ ຄັນຈະແຕ່ງກໍແຕ່ງຊ່ວງ ມີເງິນ ວັນທີ 26 27. ເປັນຫຍັງ? ເງິນຢູທູບ. ບໍ່ມີໃຜປະຕິເສດ. ບໍ່ມີໃຜກ້າປະຕິເສດວ່ານັ້ນ. ມີແຕ່ບໍ່ຫຼາຍ ແກບໍ່ມີໃຜປະຕິເສດ. ຍັງໃຫ້ໃສ່ຊອງຢູ່ບໍ່? ໃສ່ເດີ. ທີມງານເຮົານີ້ ໝູ່ຄູ່ເຮົານີ້ຕ້ອງໃສ່ເດີ ຄົນລະລ້ານ. ຫຼັກໆ ຫຼັກຕ່ຳສຸດລ້ານ. ລ້ານ ຫຼັກຕ່ຳສຸດໄດ້ລ້ານ. 50 ດອນ ປະມານນັ້ນເນາະ. 50 ດອນນັ້ນເນາະ. 50 ດອນ ໃສ່ໄດ້ 50 ດອນ. ເອີ ໃສ່ 50 ດອນ. ເອົາ ໃສ່ຊອງ. ໂອ້ 50 ດອນ. ຄືບໍ່ຕູນເວົ້າໃນທີ່ຈິງນະ ຄືບໍ່ເຈັບວ່າ ເອົາໄມໃຫ້ ໝູ່ຄູ່ນະ ໝູ່ຄູ່ ອາໂລ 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 ເອົາໄປໄດ້ກໍເສືອເດີ ທັດໃສ່ຝົນເດີເນາະ. ເວົ້າ ເວົ້າ ເປັນການເປັນງານເດ້. ນ້ອງບອງຍິ້ມເລີຍ ມ່ວນວ່າ ຕະຫຼົກ ແນວ ມັນ ບໍ່ ທີ່ຈິງນີ້ ສຳລັບໝູ່ຄູ່ໃດ ຄັນຊິວ່າເລື່ອງໄປງານດອງຫັ້ນນະ ມັນມີຫຼາຍ ໃຜ ບໍ່ເປັນຫຍັງ ເດັກນ້ອຍ FC. ຕາມທີ່ສັງຄົມຕົວຈິງເດີ ມັນມີສອງຮູບແບບ ໜຶ່ງ ຮູບແບບທີໜຶ່ງ ຄືໄປໂດຍບໍ່ມີຫຍັງເລີຍ ແບບໝູ່ຄູ່ໄປດ້ວຍໃຈ ນະ ໄປຊ່ວຍວຽກງານ ໄປຫາໄປກິນດ້ວຍໃຈເລີຍນະ ຄືຂ້ອຍບໍ່ໄດ້ມີຫຍັງແລ້ວ ຂ້ອຍໄປເລີຍ ແບບໂດຍໝູ່ຄູ່. ທີ່ຈິງມັນຫັ້ນ ເພື່ອນເຈົ້າບ່າວບໍ່ຈຳເປັນຕ້ອງໃຊ້. ແມ່ນ. ເພື່ອນເຈົ້າບ່າວ ມັນມີເພື່ອນເຈົ້າບ່າວ ເວລາແຫ່ເຂີຍແຫ່ຫຍັງນະ ມັນຈະມີເດ້. ມີແຫ່ເຂີຍມັນ ແຕ່ວ່າເຮົາເອົາຕາມຮີດເຮົາຊະ ບ່າວຕູນຊະ. ຕາມຮີດເຮົາ. ແມ່ນ ສອງ ໜຶ່ງນີ້ແມ່ນ ໜຶ່ງນີ້ເດີ ເວົ້າເລື່ອງທີ່ໄປແລ້ວບໍ່ໄດ້ມີຫຍັງໄປເລີຍ ໄປດ້ວຍໃຈ ຍ້ອນຄວາມຮັກຄວາມແພງໝູ່ຄູ່ ອັນນັ້ນແມ່ນໃນຮູບແບບວ່າ ເອີ ຂ້ອຍນີ້ບໍ່ໄດ້ມີຫຍັງນະ ຂ້ອຍບໍ່ມີເງິນ ແຕ່ວ່າຂ້ອຍຢາກໄປຮ່ວມງານສ່ຽວນະ ຂ້ອຍຢາກໄປຮ່ວມ ໄປໄດ້ ໄປໄດ້ ໄປບໍ່ໄດ້ ໄປບໍ່ໄດ້ ບໍ່ມີເງິນໄປບໍ່ໄດ້ ກໍໄປໄດ້ ເພາະວ່າໄປສະແດງຄວາມຍິນດີກັບໝູ່ເດ້ ບໍ່ຈຳເປັນຕ້ອງຖືເງິນຄຳຫັ້ນນະ ໄປ ບາງເທື່ອເຮົາບໍ່ໄດ້ຊ່ອຍເປັນເງິນເປັນຄຳ ແຕ່ເຮົາຊ່ອຍເປັນເຫື່ອແຮງ ປະມານນັ້ນ. ສອງກໍຄືຕົວຢ່າງເນາະ ຕົວຢ່າງຄືບ່າວຕູນ ສົມມຸດບ່າວຕູນກັບບ່າວຝົນ ບ່າວຝົນເອົາເມຍ ແລະບ່າວຝົນນີ້ຖານະຄ່ອນຂ້າງຍາກຈົນ ບໍ່ໄດ້ມີຫຍັງ ແຕ່ວ່າທາງພໍ່ເຖົ້າແມ່ເຖົ້າຢາກຮ້ອງຄ່າດອງ ຢາກສູງແດ່ຈັກໜ່ອຍ ແລ້ວໃນເວລານັ້ນບ່າວຕູນພັດມີ ຕົວຢ່າງເນາະ ບ່າວຕູນກໍຕ້ອງອາດຈະຊ່ອຍໆຫັ້ນ ຊ່ອຍໝູ່ເດ້ ປະມານແບບນັ້ນນະ ໃນລັກສະນະຂອງໝູ່ຄູ່ແບບນັ້ນ. ແຕ່ຖ້າຄັນວ່າບໍ່ມີນີ້ ເປັນໝູ່ກັນໄດ້ບໍ່? ມັນກໍໄດ້ ຄຳວ່າໝູ່ບໍ່ຈຳເປັນຕ້ອງມີເງິນ ປະມານນັ້ນນະ. ແມ່ນ. ບ່າວຝົນ ແນວນັ້ນ ແນວນັ້ນມັນເປັນ ໃຫ້ເວົ້າແນວໃດ ເບິດສ່ຳນັ້ນນະ ບ່າວຕູນ. ບໍ່ ທີ່ຈິງລະ ຕາມທີ່ບ່າວເຈັບເຂົ້າໃຈນະ ໃນການທີ່ເຮົາເປັນໝູ່ນີ້ ບໍ່ຈຳເປັນຕ້ອງໃຊ້ເງິນກໍໄດ້ໃນວັນທີ່ສຳຄັນນະນະ ໃນວັນທີ່ສຳຄັນກໍຄືບໍ່ແມ່ນເລື່ອງຄໍຂາດບາດຕາຍນະ ສ່ຳໃດສ່ຳໜຶ່ງນີ້ບໍ່ຕ້ອງໃຫ້ກໍໄດ້ ເພາະວ່າແຕ່ລະມື້ເຮົາໃຫ້ຕະຫຼອດນະ ເຮົາໃຫ້ກັນ ໄດ້ຊ່ອຍກັນ ກໍໂອເຄແລ້ວ ເຮົາຄິດວ່ານະ. ແຕ່ວ່າງານດອງນີ້ ຄັນມີອີ່ຫຼີກໍໃຫ້ເປັນການດີ ເພາະວ່າຫຍັງ ມັນມີເທື່ອດຽວນະ. ແມ່ນ. ມັນຊິມີເທື່ອດຽວນະ ບໍ່ແມ່ນມີຫຼາຍນະ ມີເທື່ອດຽວ. ສອງກໍມີ ກໍໄດ້ ບໍ່ແນ່ນອນ ເນາະ. ເອີ ຄົນນັ້ນຍັງເວົ້າເມື່ອກີ້ນີ້ ອະນາຄົດບໍ່ແນ່ນອນ ດຽວສອງເດ້ ສອງສາມກໍເວົ້າບໍ່ທັນໄດ້ ແມ່ນ ບໍ່ທັນໄດ້ ມັນແມ່ນເວົ້າພື້ນ ແມ່ແຈ່ວເນາະ ອັນນີ້ແບບພື້ນນີ້ຄືຄວາມຈິງ ຄວາມຈິງຄືສິ່ງບໍ່ຕາຍແມ່ນບໍ່? ແມ່ນ ຄວາມຈິງຄືສິ່ງທີ່ເຮົາບໍ່ຫຼີກລ່ຽງບໍ່ໄດ້ ຕົວຢ່າງຄືແມ່ແຈ່ວເນາະ ລາວເອົາຜູ້ນີ້ປຸບ ເຮົາບໍ່ແນ່ໃຈວ່າ ບໍ່ໝັ້ນໃຈວ່າລາວຊິຢູ່ນຳກັນຕະຫຼອດໄປ ບາງເທື່ອກໍລາວຈັ່ງຊັ້ນຈັ່ງຊີ້ກໍມີຫັ້ນນະ ບາງເທື່ອຜົວບໍ່ດີບໍ່ ເມຍບໍ່ດີ ເມຍບໍ່ດີກໍໄດ້ເລີກກັນ ປະມານນັ້ນນະ ກໍເວົ້າບໍ່ໄດ້ ແນວນັ້ນມັນເປັນ ແຕ່ວ່າບໍ່ແມ່ນແຕ່ແມ່ແຈ່ວ ເພື່ອນເບົາຕຽງ ນັ້ນແຫຼະ ຊື່ເປັນເບົາຕຽງ ເພື່ອນເບົາຕຽງຢູ່ສະຫວັນນະເຂດນະ ຜູ້ໃດ ເອົາແລ້ວກໍປະເດ້ດຽວນີ້ ເອົາແລ້ວກໍປະ ເອົາຜູ້ໃໝ່ອີກບັດນີ້ ເບົາຕຽງວ່າ ເອົາແລ້ວ ເອົາຄົນໃໝ່ອີກແລ້ວ ນັ້ນນະ ເຮົາກໍຊິຮູ້ເນາະ ແມ່ນ ປະມານນັ້ນ ແນວນັ້ນມັນເປັນເດ້ ເທື່ອດຽວຫຼາຍເທື່ອ ແຕ່ວ່າ ໂອເຄ ຄັນຊິເປັນເທື່ອດຽວ ມັນຂຶ້ນກັບຄົນ ໜຶ່ງ ເປັນຄົນຕ້ອງຮັກດຽວໃຈດຽວ ຄັນຊິສອງ ມີສອງເຫດຜົນ ສອງຄົນທີ່ບໍ່ຮູ້ຈັກພໍ ແລ້ວກະຕາຍຈາກກັນ ຫຼືວ່າຜົວຕາຍ ຫຼືວ່າເມຍຕາຍ ອັນນີ້ເຖິງສອງເທື່ອເນາະ ແມ່ນ ປະມານນັ້ນ ບ່າວເຈັບ ໄປ ໂອເຄ ເມືອເຮົາ ໂອເຄ ພໍ່ພີ່ນ້ອງເນາະ ທາງທີມງານເຮົາກະ ບ່າວເຈັບກະຂໍອະນຸຍາດຈົບຄລິບກ່ອນເນາະ ຖ້າວ່າຜິດພາດປະການໃດ ກໍຕ້ອງຂໍໂທດຂໍອະໄພຫຼາຍໆ ເພາະວ່າເຮົາກໍບໍ່ຮູ້ ລົມກັນເພີນເລີຍ. ໂອເຄ ພໍ່ພີ່ນ້ອງເນາະ ບ່າວເຈັບກະຊິຈົບຄລິບກ່ອນເນາະ ບາງຢ່າງກໍມາເຊີໄພ ທີມງານເນາະ ເອົາເງິນມາໃຫ້ນະ ເຊິ່ງເປັນເງິນຈາກຜູ້ໃຫຍ່ໃຈບຸນນະ ແມ່ລຳດວນ ພີ່ນ້ອງເນາະ ໃຫ້ບ່າວເຈັບເປັນສະພານບຸນໃຫ້ບ່າວຕູນ ແລ້ວກະທີມງານ ສ່ວນອ້າຍອານົງ ແລ້ວກະບ່າວຊາຍນີ້ກໍບໍ່ທັນໃຫ້ ພີ່ນ້ອງເນາະ ແຕ່ວ່າລໍລຸ້ນເບິ່ງຄລິບຕໍ່ໄປເນາະ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ກ່ອນອື່ນເບິດ ບ່າວເຈັບກໍກາບຂອບຄຸນເນາະ ແມ່ລຳດວນ ທີ່ໄວ້ວາງໃຈບ່າວເຈັບເປັນສະພານບຸນໃນຄັ້ງນີ້ເນາະ. ຈັ່ງໃດກໍຂໍໃຫ້ແມ່ຈົ່ງມີແຕ່ຄວາມສຸກ ສຸຂະພາບແຂງແຮງ ຂໍອາຍຸໝັ້ນຂວັນຍືນ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເນາະ ປາດຖະໜາສິ່ງໃດ ຂໍໃຫ້ໄດ້ສິ່ງນັ້ນເນາະ. ບຸນຄຸນຄັ້ງນີ້ແມ່ໃຫ້ເທົ່າໃດ ຈົ່ງກັບຄືນໄປສູ່ຫາແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ສາທຸ. ໂອເຄ ບ່າວເຈັບກໍຊິຈົບຄລິບກ່ອນເນາະ ພົບພໍ້ກັນຄລິບໜ້າ. ສຳລັບຄລິບນີ້ ບ່າວເຈັບຂໍກ່າວຄຳວ່າ ສະບາຍດີເດີ ພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພີ່ນ້ອງເນາະ. ບາຍບາຍ.